ນີ້ ເມືອງລາວຮັ່ງມີເປັນດີ ຂ້າພະເຈົ້າຢາກຍົກໃຫ້ພວກທ່ານເຫັນ ປ່າໄມ້ ບໍ່ແຮ່ ແມ່ນ້ຳລຳທານ ດິນດອນຕອນຫຍ້າ ອຸດົມສົມບູນເບິດທຸກຢ່າງ. ແຕ່ເປັນຫຍັງຄົນລາວຈັ່ງຍາກຈົນທອນ? ແທນທີ່ມັນຊິມີຢູ່ມີກິນ, ປະເທດອິດສະຣາແອນເຂົາປູກ ລ້ຽງງົວລ້ຽງຄວາຍ ປູກຜັກປັກຫຍ້າຂາຍໄປຕະຫຼາດໂລກ, ທັງໆທີ່ເຂົາຢູ່ໃນດິນແດນທີ່ນ້ຳກະອຶດ ທະເລຊາຍອີກ, ແຕ່ເປັນຫຍັງເຂົາສາມາດສົ່ງອາຫານ ສົ່ງເນື້ອ ສົ່ງນົມ ສົ່ງເນີຍ ສົ່ງຜັກ ສົ່ງໝີ່ ສົ່ງໝາກໄມ້ໄປຂາຍຕ່າງປະເທດ, ຈົນວ່າຄົນໄທເປັນແສນຄົນໄປທຳງານທີ່ອິດສະຣາແອນ. ເປັນຫຍັງເຮົາບໍ່ຄິດແບບນີ້? ການກະເສດເປັນຫຼັກ. ລາວແທນທີ່ຊິເຮັດການກະເສດ ໃຫ້ຈີນມາເຮັດ ໃຫ້ແກວມາເຮັດ. ຄົນລາວກາຍເປັນຫຍັງ? ກາຍເປັນບໍ່ຮູ້ຈັກເລື່ອງ, ບໍ່ໄດ້ເປັນເຈົ້າຂອງ, ດິນກໍບໍ່ແມ່ນຂອງຕົວເອງ, ບໍ່ມີສິດ, ບໍ່ມີສິດປາກ, ບໍ່ສິດເວົ້າ, ບໍ່ມີສິດໄດ້ຮັບການຊ່ວຍເຫຼືອ, ບໍ່ມີສິດດູແລເບິ່ງແຍງ. ນີ້ບໍ່ການປົກຄອງນັ້ນນະ? ນີ້ບໍ່ເອກະລາດ? ນີ້ບໍ່ປະຊາທິປະໄຕ? ນີ້ບໍ່ຄວາມຊອບທຳນະ? ເບິ່ງເອົາ, ໃຫ້ພີ່ນ້ອງເບິ່ງເອົາ. ດັ່ງນັ້ນ ເວເນຊູເອລາ ຫຼັງຈາກທີ່ໂດນັລ ທຣຳຈັດການແລ້ວ, ເຈລະຈາກັນແລ້ວ, ປ່ອຍນັກໂທດການເມືອງ, ເນລະໂທດສະກຳນັກໂທດການເມືອງ, ເງິນຂາຍນ້ຳມັນ ເລີ່ມຂາຍແລ້ວດຽວນີ້ນະ, 2 ເດືອນຜ່ານມານີ້ ສາມາດປ້ຳນ້ຳມັນອອກໄດ້ຫຼວງຫຼາຍໄພມາກ. ໂດນັລ ທຣຳຈັດການກັບອີຣານແມ່ນຫຍັງ? ປາບຄູ່ແຂ່ງທາງການຄ້າ, ປາບຄູ່ແຂ່ງທາງນ້ຳມັນ, ຈັດການໃຫ້ອີຣານລົ້ມເຫຼວ, ຈັດການໃຫ້ໂລກນີ້ວຸ່ນວາຍ ເພື່ອຈະເອົານ້ຳມັນນັ້ນຂອງຕົວເອງໄດ້ຂາຍ. ນີ້ ອັນນີ້ກໍແມ່ນ ແລະກໍປາບຜະເດັດການໄປພ້ອມກັນເລີຍ. ນີ້ແຫຼະພີ່ນ້ອງ, ປາບຜະເດັດການໄປພ້ອມກັນເລີຍ. ພີ່ນ້ອງຕ້ອງເບິ່ງແມ. ດັ່ງນັ້ນ ນ້ຳມັນຂອງໂດນັລ ທຣຳຕ້ອງໄດ້ຂາຍໃນລາຄາດີ. ຕອນນີ້ລິດໜຶ່ງເທົ່າໃດ? ພວກເຈົ້າລະບໍ່ເບິ່ງ, ເງິນລະໄປເຮັດສົງຄາມມາແຕ່ໃສ? ຂາຍນ້ຳມັນກໍເຫຼືອແລ້ວ. ເສດຖີນ້ຳມັນກໍຕ້ອງເອົາເງິນມາໃຫ້ທຣຳ, ເອົາໄປເຮັດສົງຄາມປາບຄູ່ແຂ່ງ ເພື່ອໄປພັດທະນານ້ຳມັນໃນອີຣານ ໃນເວເນຊູເອລາ. ຈາກນ້ຳມັນບາເຣວໜຶ່ງ ກະຟຸຍໜຶ່ງຫັ້ນນະ, ບາເຣວໜຶ່ງນະ ໝາຍຄວາມວ່າຕັ້ງແຕ່ 40 ດອນ ແລ່ນຂຶ້ນມາ 120 ດອນ. ພວກເຈົ້າຄິດເບິ່ງດູ, ໂດນັລ ທຣຳກາຍເປັນເສດຖີ, ປະເທດປັນກັນຄົນລະເຄິ່ງ. ສົມມຸດວ່າຄົນລະເຄິ່ງ, ຂ້າພະເຈົ້າກໍບໍ່ຮູ້ວ່າເຂົາປັນກັນເທົ່າໃດ, ແຕ່ແນ່ນອນ ປະເທດເວເນຊູເອລາທຸກຍາກປາກໝອງ, ຢູ່ບໍ່ຢູ່ໄດ້ເງິນຟາດຫົວໂປະລົງໄປ 40% ຈາກການຂາຍນ້ຳມັນໃນລາຄາແພງ, ໃນລາຄາດີ. ເວເນຊູເອລາມິດເລີຍພີ່ນ້ອງ, ໄດ້ເງິນ, ປະຊາຊົນກໍໄດ້ເງິນສະຫວັດດີການ, ໂຮງໝໍໂຮງຮຽນຄ່ອຍໆໄດ້ເງິນມາພັດທະນາບູລະນະສ້າງສາຖະໜົນຫົນທາງ. ແມ່ນຕັ້ງແຕ່ໂດນັລ ທຣຳອອກມາຍຶດນ້ຳມັນນະກໍຂາຍບໍ່ໄດ້, ເພາະວ່າແມ່ນອາເມລິກາເປັນເຈົ້າຂອງ. ແລະ ເວເນຊູເອລາກໍບໍ່ມີປັນຍາທີ່ຈະໄປປັບປຸງແກ້ໄຂປ່ຽນແປງທໍ່ນ້ຳມັນໃຫ້ມັນດີຂຶ້ນ. ເຄື່ອງຈັກ ອັນນີ້ອາເມລິກາເອົາເຄື່ອງໄປ ມີແຕ່ເຄື່ອງໃໝ່ໆ, ເຊັດອັບໃໝ່ໝົດ, ສ້າງຂຶ້ນມາໃໝ່ໝົດ. ນີ້ແຫຼະການຮ່ວມມືກັບອາເມລິກາ. ຜູ້ໃດບໍ່ກ້າເຮັດ, ຜູ້ໃດບໍ່ກ້າທຳ, ຜູ້ໃດຕໍ່ຕ້ານອາເມລິກາກໍຈະເຈີບັນຫາ. ດັ່ງນັ້ນແຫຼະພີ່ນ້ອງ, ຊັງອາເມລິກາຫັ້ນນະ ມັນບໍ່ໄດ້ຫຍັງດອກ. ອາເມລິກາເຂົາບໍ່ເຮັດຫຍັງໃຫ້ເຈົ້າ, ເຈົ້າຊັງເຂົາເຈົ້າກໍບໍ່ໄດ້ຫຍັງ, ເຈົ້າຮັກເຂົາເຈົ້າຈະໄດ້ປະໂຫຍດ, ເຈົ້າຮ່ວມມືກັບເຂົາ. ນີ້ ຣັດເຊຍມັນບໍ່ຕາຍ, ຄັນອາເມລິກາຢາກເອົາໃຫ້ຕາຍບາດດຽວກໍຕາຍໄດ້. ແຕ່ອາເມລິກາເປັນຫຍັງຈັ່ງແກ່ຍາວເຮັດຕັ້ງຕິ, ຈັບມືໂປຕີນ, ເຈລະຈານຳໂປຕີນ. ອັນນີ້ແມ່ນເກມການເມືອງພີ່ນ້ອງ, ລາກໃຫ້ຣັດເຊຍນັ້ນບ້າໂຕເອງ, ບ້າໄປນານໆ ແລ້ວປະເທດຈິບຫາຍ, ຊາດກໍຈິບຫາຍ. ນີ້ມັນເປັນແຜນການອາເມລິກາ ເຮັດໃຫ້ຄູ່ແຂ່ງນັ້ນອ່ອນແອລົງ. ເນື່ອງຈາກວ່າຕິດລົມໃນສົງຄາມ, ເຈົ້າຕ້ອງມອງໄກໆ. ເຈົ້າຢ່າມອງວ່າ ໂດນັລ ທຣຳ ເປັນຫຍັງຈັ່ງໄປເຂົ້າກັບໂປຕີນ, ເປັນຫຍັງຈັ່ງໄປຈັບມືໂປຕີນ, ໂອ້ຍ ບໍ່ດີ ຄືຢູໂຣບເພິ່ນວິຈານນັ້ນ. ເພິ່ນບໍ່ຈັກແຜນການຂອງອາເມລິກາ. ອາເມລິກາເຂົາສ້າງປະເທດມາແຕ່ 400 ປີໜຶ່ງ, ແຕ່ເປັນຫຍັງເຂົາເປັນມະຫາອຳນາດໄດ້? ປະເທດຝຣັ່ງເສດ, ປະເທດອັງກິດ, ປະເທດເຢຍລະມັນ ສ້າງມາເປັນພັນໆປີ. ຄົນອາເມລິກາມາຈາກໃສ? ມາຈາກຢູໂຣບ. ມາຈາກໄອແລນ, ມາຈາກອັງກິດ, ມາຈາກຝຣັ່ງເສດ, ມາສ້າງປະເທດອາເມລິກາໄດ໋. ຄົນອາເມລິກາເປັນປະເທດເກີດໃໝ່ເດ້ພີ່ນ້ອງ, ແຕ່ກາຍເປັນມະຫາອຳນາດໃຫຍ່ໂຕໂຫຖານໄດ້. ແລ້ວປະຊາກອນມາແຕ່ໃສ? ມາຈາກທົ່ວໂລກ. ມີທັງລາວ, ມີທັງຫວຽດ, ມີທັງຂະເໝນ, ມີທຸກຊາດ. ເຫັນບໍ່ລະ? ແຕ່ເປັນຫຍັງເຂົາຍິ່ງໃຫຍ່ໄດ້? ຍ້ອນຫົວຄິດເຂົາເປີດ, ເຂົາບໍ່ໄດ້ປິດ. ເຂົາເປີດກວ້າງ, ເຂົາໃຫ້ໂອກາດຄົນ, ເຂົາໃຫ້ opportunity ຄົນ, ຄົນຈຶ່ງຈະເລີນກ້າວໜ້າ ພີ່ນ້ອງ. ລາວເຮົານີ້ຈຳກັດຫົວຄິດ ເຮັດແມ່ມຶງ. ທອງລຸນກຳ, ອີວຽງທອງກຳ, ສອນໄຊກຳ, ຄອບຄົວກູກຳແຫຼະ ຈົບ. ຜູ້ໃດປາກບໍ່ໄດ້, ຜູ້ໃດເວົ້າບໍ່ໄດ້, ຫົວຄິດມາບໍ່ໄດ້, ຄອບຄົວນີ້ຕ້ອງເປັນໃຫຍ່. ຊາດກະຈິບຫາຍວາຍວອດ ກະຄືເຮົາເຫັນນີ້ແຫຼະ. ຄັນໃຫ້ຄົນລາວລະຄິດເບິ່ງດູ ຫົວຄິດຕ່າງ, ບໍ່ຕ້ອງໄປເວົ້າໄປໄກດອກ. ອັນຄືຂ້າພະເຈົ້າເວົ້ານ້ອຍໆນະ, ພວກທີ່ເຄີຍຂົ່ມເຫງໝູ່ກໍຂົ່ມເຫງຢູ່ຫັ້ນແຫຼະ, ເຄີຍເປັນໃຫຍ່ກໍເປັນໃຫຍ່ຢູ່ຫັ້ນແຫຼະ. ວ່າແຕ່ໂຕເອງເກັ່ງ, ຜູ້ໃດເວົ້າຫຍັງຜິດເບິດ, ຜູ້ອື່ນຖືກ, ເພິ່ນນະຖືກເບິດ. ນີ້ ເຫັນບໍ່ລະ? ແຕ່ໃນທີ່ສຸດ ຄວາມຄິດເກົ່າໆນັ້ນມັນລົ້ມເຫຼວເບິດແລ້ວ, ມັນຕາຍໄປເບິດແລ້ວ, ມັນຕາຍໄປນຳຄົນ ຄວາມຄິດເກົ່າໆນັ້ນ. ຄວາມຄິດໃໝ່ໆມັນມາ. ສະບາຍດີນ້ອງຈັນທະວີ. ນີ້ລະພີ່ນ້ອງ. ດັ່ງນັ້ນ ໃນເມື່ອວ່າ ເປັນຫຍັງຣັດເຊຍຖືກເຈີບັນຫາ, ໂດນັລ ທຣຳ ຫຼອກໃຫ້ຣັດເຊຍນີ້ຕ້ອງຫຼົງໂຕເອງ ວ່າໂຕເອງນີ້ມີອາວຸດ. ສຸດທ້າຍແລ້ວ ອາວຸດນັ້ນມາແຕ່ໃສ? ມາແຕ່ອີຣານ. ຊາຮິດມາແຕ່ໃສ? ຈະຫຼວດມາແຕ່ໃສ? ມາແຕ່ອີຣານເບິດ. ເອົາມາຍິງໃສ່ອັນຢູເຄຣນຫັ້ນ ເພາະຣັດເຊຍໝົດອາວຸດ, ໃຊ້ໄປຈົນໝົດ, ຍິງເຂົາຈົນໝົດ ເພື່ອທຳລາຍເຮືອນຊານບ້ານຊ່ອງເຂົາບໍ່ໃຫ້ເຫຼືອ. ລູກປືນໃຫຍ່ກໍບໍ່ເຫຼືອ, ລູກມັນກໍບໍ່ເຫຼືອ, ເອົາຍິງໝົດ, ເອົາຊາຮິດມາທຳລາຍ. ໂດນັລ ທຣຳ ເຮັດຫຍັງ ເພື່ອໃຫ້ຣັດເຊຍລົ້ມລົງໄປໄວໆນີ້ນະ? ເພື່ອໃຫ້ຣັດເຊຍນີ້ພ່າຍແພ້ຍັບເຍີນໄປແນວໃດ? ຟາດອີຣານ. ມືຂວາຂອງຣັດເຊຍນັ້ນນະ ມືຊ້າຍແມ່ນໃຜ? ແມ່ນບັກກິມ. ບັກກິມກໍງຽບ, ເອົາລູກນ້ອງໄປຕາຍໃນຢູເຄຣນທັງຫຼວງຫຼາຍໄພມາກ, ຫຼາຍພັນຄົນ, ເອົາໄປຫຼາຍໝື່ນຄົນ, ຕາຍໄປຫຼາຍພັນຄົນ ພີ່ນ້ອງ. ລາວກໍງຽບ, ບໍ່ທ້າທາຍ, ບໍ່ອວດອ້າງວ່າໂຕເອງສົ່ງທະຫານໄປເລີຍ. ດຽວນີ້ມິດ, ມິດປານໝາ ພີ່ນ້ອງ. ລາວທ້າທາຍບໍ່ມີສົ່ງທະຫານໄປຊ່ອຍ, ບັກອັງເຕີນກໍມິດ ເລື່ອງສົ່ງທະຫານໄປຊ່ອຍຣັດເຊຍນັ້ນ. ຄົນລາວທີ່ໄປຢູ່ຣັດເຊຍນັ້ນ ມັນຕາຍແລ້ວ, ຄົນມັນຕາຍແລ້ວ, ມັນກໍມິດ, ມັນບໍ່ໄດ້ບອກພໍ່ບອກແມ່ວ່າເຂົາຕາຍ. ມັນສົ່ງໄປຕາຍຢູ່ໃສພີ່ນ້ອງ? ຂ້າພະເຈົ້າຮູ້. ມັນສົ່ງໄປຕາຍຢູ່ລູຮັນກັບໂດແນັດ ພີ່ນ້ອງ. ມັນວ່າສົ່ງໄປຮຽນຢູ່ຫັ້ນ, ແຕ່ໄປແລ້ວມັນຕາຍພີ່ນ້ອງ. ຕາຍແລ້ວກໍບໍ່ໄດ້ບອກພໍ່ບອກແມ່ເຂົາ, ບໍ່ໄດ້ບອກພີ່ບອກນ້ອງເຂົາໃດ໋, ໄອ້ລາວແດງນີ້ໃດ໋. ເພາະວ່າເພິ່ນໄປແທນຄຸນບັກໂປຕີນເດ້, ບັກໂປຕີນຍົກເພິ່ນຂຶ້ນໃນອຳນາດເດ້ ທ້າວທອງລຸນ. ເພິ່ນເປັນນັກຮຽນ, ເພິ່ນເປັນນັກຮຽນອັນມາຈາກຣັດເຊຍເດ້. ເພິ່ນເປັນດັອກເຕີໃຫຍ່ເດ້ ທ້າວທອງລຸນເດ້. ທ້າວຂີ້ກາກອັນນີ້ນະ, ທ້າວກິນລູກໃພ້ນີ້ນະ, ມາເປັນປະທານາທິບໍດີຕະຫຼອດການນີ້ນະ. ເບິດແທ້ບໍ່ຄົນດີຫັ້ນນະ? ມີແຕ່ບັກທອງລຸນບໍ່ເປັນຄົນດີໃນປະເທດລາວ? ເບິ່ງເອົາພີ່ນ້ອງ. ດັ່ງນັ້ນພີ່ນ້ອງ, ອາເມລິການີ້ນະ, ແຜນການຂອງເຂົານີ້ມີທຸກແບບ. ເຮັດໄດ້ທຸກແບບພີ່ນ້ອງ. ຈັດການກັບບັກໂປຕີນດ້ວຍວິທີການຈັດການມືຂວາມັນ, ຕັດແຂ້ງຕັດຂາມືຂວາມັນ, ຕັດທຸກສິ່ງທຸກຢ່າງພີ່ນ້ອງ. ທຳລາຍຕາຍໄປມື້ດຽວເປັນຫຼາຍຮ້ອຍ, ຕັດຫົວຜູ້ນຳ, ປະທານປະເທດ, ຫົວໜ້າສາສະໜາເຄັ່ງຄັດ ກໍຕາຍໄປຈົນເກືອບໝົດ. ເຫຼືອສອງຄົນຜູ້ສຳຄັນ ແມ່ນປາກິສຖານຂໍໄວ້ເພື່ອເຈລະຈາ. ນີ້ ອັນນີ້ແຫຼະພີ່ນ້ອງ. ດັ່ງນັ້ນ ດຽວນີ້ອີຣານຍັງຫຼົງໂຕເອງຢູ່ວ່າໂຕເອງຊະນະ, ຖືກເຍີກ ຖືກຍົວະ. ຝ່າຍມຸສລິມໃນໄທກໍຍັງຍົກຍໍປໍປັ້ນອາເມລິກາພ່າຍແພ້ຍັບເຍີນ. ດັອກເຕີຊູພົງເວົ້າ ມຸສລິມໃນໄທຍັງຫຼົງທີບຫຼົງແດນ, ຍັງກຽດຊັງອາເມລິກາເຖິງກະດູກເຂົ້າຂັ້ນ. ເອົາໄປເລີຍພີ່ນ້ອງ ຕາມໃຈເທີນະຄັບ. ມາບາດນີ້ ຜູ້ໃດຊິຕາບອດ ຜູ້ໃດຊິຫູໜວກກໍແລ້ວແຕ່ ອາເມລິການັ້ນເຂົາໄດ້ນ້ຳມັນຈາກໃສ? ເຂົາໄດ້ນ້ຳມັນຈາກເວເນຊູເອລາ. ເຂົາຊິຜະລິດອອກມາແຂ່ງກັນກັບຊາອຸດີອາຣາເບຍພຸ້ນ. ຊາອຸດີອາຣາເບຍກໍຮ້ອນກົ້ນຢູ່ເດ້ດຽວນີ້ນະ ຈັກຊິເອົາແບບໃດເດ້ ຫຼິ້ນກັບທຳນີ້ຊິເອົາແບບໃດ? ຖ້າເຈົ້າຊິໃຫ້ຂ້ອຍເຮັດສົງຄາມຕໍ່ ເພາະວ່າຊາອຸດີອາຣາເບຍຢາກໃຫ້ໝູ່ໄປຕາຍແທນໂຕເອງ. ໜຶ່ງ ເປັນສົງຄາມກັບໃຜ? ເປັນສົງຄາມກັບພວກຮູຕີ. ຮູຕີ ອີຣານປິດຊ່ອງແຄບຮອຣມຸສ ຮູຕີຊິປິດຊ່ອງແຄບອັນ ຢູ່ໃນປະເທດອັນນັ້ນແຫຼະ ເຫັນບໍ່ລະ? ຢູ່ໃນເຢເມນນັ້ນ ເຂົາຊິປິດໂຕນັ້ນ. ດຽວນີ້ ຄັນເຂົາປິດໂຕນັ້ນ ໃຜໄດ້ຂາຍນ້ຳມັນ? ອາເມລິກາແຮ່ງໄດ້ຂາຍ. ໄລຍະສັ້ນໆນີ້ 3 ເດືອນ 4 ເດືອນນີ້ ອາເມລິກາລວຍເລະ ພີ່ນ້ອງ ລວຍເລະ. ເວເນຊູເອລາກັບອາເມລິກາລວຍເລະ. ພີ່ນ້ອງຕ້ອງເຂົ້າໃຈເດີ ເກມການຄ້າ ການເມືອງ ເສດຖະກິດ. ແມ່ນແລ້ວ ລາວິກຕົວແບບນັ້ນນະ ໄຊຊະນະບໍ່ລະ? ໄຊຊະນະແນວໃດ? ຕາຍ ແລະກະບ້ານເມືອງລົ້ມລາຍເພພັງໝົດ. ມັນໄຊຊະນະອີ່ສັງເຈົ້າ? ໄຊຊະນະລາວແດງອັນນັ້ນ. ລາວແດງໄຊຊະນະຕ້ອງຂ້າຄົນເບິດປະເທດ ຕ້ອງໜີເປັນອົບພະຍົບ. ໄຊຊະນະລາວແດງກໍບໍ່ແຕກຕ່າງຫຍັງກັນດອກ. ຄົນອີຣານກໍແບບນັ້ນແຫຼະ ໄຊຊະນະເພິ່ນນະ ຄົນຕ້ອງໜີຈາກປະເທດ. ໄຊຊະນະແບບນັ້ນເອົາຢູ່ບໍ່ພີ່ນ້ອງ? ໄຊຊະນະມາ 50 ປີ ແຕ່ກາຍເປັນຄົນຂໍທານນັ້ນນະ ມັນໄຊຊະນະອີ່ຫຍັງອັນນັ້ນ? ຄັນໄຊຊະນະນະ ປະຊາຊົນຕົວເອງຢູ່ດີກິນດີ ໄດ້ຢູ່ບ້ານຢູ່ເມືອງ ອຸດົມສົມບູນ ຖືກຕ້ອງປອງດອງ ມີສັນຕິພາບ ມີປະຊາທິປະໄຕ ມີເອກະລາດ ອັນນັ້ນໄຊຊະນະ. ຄົນເຮົາຕ້ອງການຢາກໄດ້ຫຍັງ? ຢາກໄດ້ເສລີພາບ ມັນຈະແມ່ນໄຊຊະນະ. ສະບາຍດີ ສະຕີເວັນ. ແມ່ນແລ້ວ ຜູ້ໃດຢາກຮູ້ກໍໄປເບິ່ງເອົາຫັ້ນແຫຼະ ວ່າອາເມລິກາເຂົາເຮັດຫຍັງ. ຄົນທີ່ໄປຢູ່ອາເມລິກາໄດ້ໂອກາດ ມີ opportunity ມີໂອກາດ ໄດ້ເປັນເຈົ້າເປັນນາຍ ໄດ້ເປັນທະຫານ ໄດ້ຄ້າໄດ້ຂາຍ ໄດ້ຮັ່ງໄດ້ມີ ໄດ້ມີບ້ານມີຊ່ອງຢູ່. ຄົນລາວມາຈາກປະເທດລາວນະ ບໍ່ມີຜູ້ໃດອາເມລິກາປະບໍ່ໃຫ້ມີເຮືອນມີຊານນະ ເວັ້ນເສຍແຕ່ເຈົ້າຂີ້ຄ້ານ. ອາເມລິການີ້ເຂົາມີເຮືອນກັນເບິດທຸກຄົນ ມີລົດກັນເບິດທຸກຄົນ. ເຫັນບໍ່ລະ? ຄົນລາວນະ ເຂົ້າມາຈາກປະເທດລາວ ຊາວໄຮ່ຊາວນາມາ ຖາມແມ ມາຈາກປະເທດລາວບໍ່ໄດ້ມີຫຍັງ ມີແຕ່ສອງຝ່າມືເປົ່າ. ມາຮອດອາເມລິກາດຽວນີ້ມີເງິນມີງານ ມີເຮືອນມີຊານ ມີບ້ານມີຊ່ອງ ມີການສຶກສາ. ໄລ່ເທົ່ານີ້ ເບິ່ງເທົ່ານີ້ກໍເບິ່ງໄດ້ແລ້ວພີ່ນ້ອງ ປຽບທຽບໃສ່ກັບປະເທດລາວນະ. ດັ່ງນັ້ນປະຊາທິປະໄຕນີ້ ມັນສຳຄັນຕໍ່ຊີວິດການເປັນຢູ່ຂອງຄົນ ມັນສຳຄັນຕໍ່ມະນຸດ. ດັ່ງນັ້ນຢູເຄຣນໄດ້ຫຍັງ? ໄດ້ເງິນ 80 ພັນລ້ານນັ້ນແລ້ວ. ທຸກປະເທດຕອນນີ້ແລ່ນເຊັນສັນຍາກັບເຊເລັນສກີເບິດ ໃນຢູໂຣບຫັ້ນນະ. ນັບແຕ່ຝຣັ່ງເສດ, ອັງກິດ, ເຢຍລະມັນ, ສະວີເດັນ, ຟິນແລນ, ໂປແລນ, ຫຼາຍປະເທດແລ່ນເຊັນສັນຍາກັບເຊເລັນສກີ. ຮອດປະເທດຕາເວັນອອກກາງກໍເຊັນສັນຍາກັບເຊເລັນສກີ. ອາເມລິກາກໍເຊັນສັນຍາກັບເຊເລັນສກີ. ກາຍເປັນເນື້ອຫອມເຊເລັນສກີ. ປູຕິນກາຍເປັນຫຍັງ? ກາຍເປັນໜ້າຂີ້ດຽດ. ກາຍເປັນໜ້າຂີ້ດຽດຂອງຊາວຢູໂຣບ. ກາຍເປັນຊູຊູຂອງໃຜ? ຂອງນາຍທອງລຸນ. ນາຍທອງລຸນຮັກຫຼາຍປູຕິນນີ້ນະ. ໄດ້ອົມບັກປູຕິນທຸກມື້. ນາຍທອງລຸນມັກຫຼາຍ ມັກຫຼາຍເດ້. ອາເມລິກາຈັດການອີຣານແລ້ວ, ຣັດເຊຍພະເວີພະວາ. ຈັກຊິມາທາງຊ່ອຍທາງອີຣານ, ຈັກຊິໄປຊ່ອຍທາງເກົາຫຼີເໜືອ, ແລ່ນໄປຫາເກົາຫຼີເໜືອ, ແລ່ນມາຫາອີຣານ ພັດຕາຍແລ້ວ. ມືຂວາຕາຍໄປແລ້ວ, ມືຊ້າຍພັດດີ້ນແດວໆຢູ່ ພີ່ນ້ອງ. ບັກກິມບໍ່ມີແນວເຮັດ, ດີ້ນແດວໆຢູ່, ສັກຕາຍຢູ່, ບໍ່ມີແນວເຮັດ. ດັ່ງນັ້ນພີ່ນ້ອງ, ຄົນລາວເຮົາເດ, ຄົນລາວເຮົາຍັງບໍ່ທັນເຂົ້າໃຈດອກ ການບ້ານການເມືອງນະ. ພີ່ນ້ອງເອີຍ, ການບ້ານການເມືອງດີ,